ອັນນີ້ເຄືອມະລະຂີ້ນົກ. ແມ່ນຄົນເລີຍຫັ້ນ. ຫຼັງນີ້ກໍບໍ່ຖືກອີກແລ້ວ. ອ້າວ ຄ້າງໄວ້. ໝົດບໍ່? ໝົດ. ເອົາ ເອົາ. ມັນຕັກອ່ອນ. ນີ້ເດັກ ນີ້ດອກ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນເຊົ້າວັນນີ້ ຂ້ອຍກໍພາຫຼານສາວຂຶ້ນມາຢູ່ເທິງໄຮ່ເນາະ. ຫຼານສາວກໍເປັນໄອ ເມື່ອຍບໍ່ ຍ່າງມາຈາກບ້ານ? ເມື່ອຍນະ ເມື່ອຍນະ ຫຼານສາວກໍວ່າເມື່ອຍ. ອັນນີ້ກໍເທື່ອທຳອິດທີ່ຂ້ອຍພາຫຼານສາວຂຶ້ນມາຫົດສວນ. ນັ່ງກ່ອນ ນັ່ງກ່ອນ. ຫົດສວນຜັກ ເພາະວ່າແມ່ກໍລົງໄປນອນຫ້ວຍນຳເຂົາເຈົ້າ ອອກໄປຮອດຄ່ຳເນາະ ແລ້ວກໍສ່ວນອາເຕື້ອຍກໍຂຶ້ນໄປເທິງໄຮ່ ອັນໃກ້ຕີນພູ ເພາະວ່າດົນແລ້ວເຮົາບໍ່ໄດ້ມາຢາມມາເບິ່ງ ກໍເລີຍເພິ່ນຂຶ້ນມາເບິ່ງວັນນີ້. ສ່ວນຂ້ອຍກໍພາຫຼານສາວມາຫົດສວນຜັກນີ້ແຫຼະ. ນ້ອງພອຍສະບາຍດີໃຫ້ FC ແດ່. ສະບາຍດີ. ບອກສະບາຍດີ. ບັນຍາກາດຊ່ວງເຊົ້າໆເນາະ ແດດຫາກະເລີ່ມສ່ອງມາເນາະ ພໍດີອຸ່ນເລີຍ. ເຮົາຍ່າງມາຈາກບ້ານຮອດນີ້ ພໍດີອຸ່ນເນາະ. ຊ່ວງນີ້ນີ້ຢູ່ບ້ານເຮົານີ້ບໍ່ຄ່ອຍມີວຽກປານໃດ. ຮອດເດືອນ 4 ນີ້ມີວຽກແລ້ວ ກໍຄືເຮົາປູກເຂົ້ານີ້ແຫຼະ. ຊ່ວງນີ້ກໍມີແຕ່ຂຸດມັນ ຕາກມັນເກັບໄວ້ ຍັງບໍ່ທັນມີຄົນຮັບມາຊື້. ເວລາວ່າງຊ່ວງນີ້ ໄປ ເຮົາພານ້ອງພອຍໄປຫົດສວນຜັກ ໄປ. ອັນນີ້ເຄືອມະລະຂີ້ນົກ ທີ່ມັນກຳລັງເກີດດອກອອກຜົນແລ້ວທຸກຄົນເອີຍ. ເຮົາປູກນີ້ຫຼາຍຄຸ້ມ ແຕ່ວ່າມັນບໍ່ເກີດເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ເຈັດຕົ້ນມະລະຂີ້ນົກທີ່ມັນເກີດໄດ້. ອັນນີ້ແມ່ນມະລະຂີ້ນົກຈີນ ສ່ວນມະລະຂີ້ນົກອັນນັ້ນ ໂຕມັນມີໜາມມາຂອງມັນນີ້ ມີແຕ່ຕົ້ນດຽວຕົ້ນນັ້ນ ເຫຼືອນັ້ນບໍ່ເກີດບໍ່ແຕກທຸກຄົນເອີຍ. ຖ້າວ່າເຄືອມັນຍາວກວ່ານີ້ນີ້ ເຮົາຊິຕັດໄມ້ອີກ ຕັດໄມ້ມາເຮັດໄວ້ຢູ່ນີ້ເປັນຕາໜ່າງ ເພື່ອມັນໄດ້ເກາະໄດ້ກ່ຽວເນາະ. ເພາະວ່າເຄືອຂອງມັນກໍຢາກຄ້າຍຄືເຄືອໝາກອຶໝາກແຕງນີ້ແຫຼະ ຖ້າວ່າເຮົາບໍ່ເຮັດຕາໜ່າງໄວ້ນີ້ ມັນຈະບໍ່ມີໝາກ. ນີ້ ເຄືອອັນນີ້ຄ່ອນຂ້າງຍາວແລ້ວເດ້. ໂອ້ ມັນໄປເກາະກ່ຽວໃສ່ເຄືອເບື້ອງນີ້ອີກ. ຖ້າວ່າມັນຍາວກວ່ານີ້ນີ້ ເຮົາຊິເອົາໄມ້ມາເຮັດແລ້ວບັດນີ້. ນີ້ຍັງບໍ່ທັນຍາວປານໃດ. ຫຼັງຈາກຂ້ອຍຫົດສວນຜັກແລ້ວນີ້ ຂ້ອຍຊິອອກໄປຢາມກັບກ່ອນ. ກັບກໍເຮົາໃຊ້ບໍ່ໄກດອກ ຕາມແຄມໄຮ່ນີ້ແຫຼະ ນີ້ອ້ອມຮອບໄປຮອດເທິງພຸ້ນແຫຼະ. ຢູ່ນີ້ເດີ ບໍ່ຕ້ອງໄປທາງອື່ນ. ຕົ້ນຕາວທີ່ພໍ່ປູກ ມັນບໍ່ຄ່ອຍງາມ 3 ປີແລ້ວພໍ່ປູກໄວ້ ໃບມັນເຫຼືອງແຮງ. ຫັ້ນອີກຕົ້ນໜຶ່ງ. ຖ້າວ່າບ່ອນດິນງາມນີ້ ເຮົາປູກປະມານ 4-5 ປີນີ້ໃຫຍ່ແລ້ວ. ເຮົາໃສ່ກັບກະແຖວນີ້ແຫຼະ. ຫຼັງທຳອິດຢູ່ນີ້. ຫຼັງທີສອງກໍບໍ່ຖືກ. ມື້ວານນີ້ໄດ້ຂ້ອຍປ່ຽນເຫຍື່ອນີ້ ແຕ່ວ່າເຮົາຢາມກໍຫຼາຍຄັ້ງແລ້ວທຸກຄົນເອີຍ. ເຮົາຢາມສາມເທື່ອນີ້ຖືກ. ແລ້ວກະອັນນີ້ກະມື້ທີສີ່ ມື້ທີຫ້າແລ້ວມາຢາມ. ຫຼັງນີ້ກໍບໍ່ຖືກອີກແລ້ວທຸກຄົນເອີຍ. ມື້ອື່ນບາງທີເຮົາກູ້ ມື້ນີ້ນີ້ຍັງບໍ່ທັນກູ້. ໂອ້ ສຽງຄົນ ແມ່ນຄົນເລີຍຫັ້ນ. ຮູອົ້ນທີ່ຂ້ອຍກັບພໍ່ມາຂຸດ ຄ່ອນຂ້າງເລິກເນາະ ແຕ່ວ່າເຮົາກະໄດ້ຢູ່ ເຮົາຂຸດຢູ່ນີ້ ສ່ຳຫາຍເມື່ອຍເນາະ. ອາດຈະບໍ່ໄດ້ພໍໂຕຕາມເຮົາເບິ່ງ ຢາມຫຼາຍຄັ້ງແລ້ວ. ຢູ່ນີ້ກໍບໍ່ ເບື້ອງນີ້ນີ້ ເຮົາຍ່າງໄປຍ່າງມານີ້ປຽກເນາະ ນີ້ ນ້ຳໝອກມັນຍັງຕິດໃສ່ໃບໄມ້. ອັນນີ້ກໍບໍ່ຖືກອີກທຸກຄົນເອີຍ. ເຫຼືອຫຼັງສຸດທ້າຍແລ້ວທຸກຄົນເອີຍ. ຄັນຫຼັງນັ້ນບໍ່ຖືກນີ້ ບໍ່ຖືກແລ້ວ. ໂອ້ຍ ຫຼັງສຸດທ້າຍແລ້ວນີ້ ບໍ່ຖືກ. ຢາມກັບຕອນເຊົ້າວັນນີ້ບໍ່ໄດ້ຫຍັງ ມື້ອື່ນນີ້ມາກູ້ຢ່າງດຽວ. ມີແຕ່ເຮົາກັບໄປຫາອັນນັ້ນ ນ້ອງໆສອງຄົນຫັ້ນ. ໃບກ້ວຍນີ້ຈີກແຕ່ລະອັນ ເພາະວ່າຢູ່ນີ້ນີ້ລົມພັດຕະຫຼອດ. ເຮັດຫຍັງຫະ? ບໍ່? ໂອ້ ເຂົາຊິກຽມຈູດໄຟລະ. ຮະ ໄດ້ຫຍັງ? ເບິ່ງ ເບິ່ງ ເຂົາອອກໄປເກັບຫອຍໃນໜອງ. ຊິເຮັດຈັ່ງໃດກິນ? ໂອ້ ຂີ້ມູກອອກ ສັ່ງອອກຂີ້ມູກຫັ້ນ. ມານີ້ ມານີ້ ຊິສັ່ງອອກ. ນັ້ນ ຜັກໜ້ານີ້ນີ້ແມ່ນເຮົາຊິຊອກຟືນມາໃສ່ ແລ້ວກະຊິຈູດ. ແຕ່ກ່ອນເຮົາຊິຈູດນີ້ ເຮົາຕ້ອງມີການບັງໄວ້ເບື້ອງນັ້ນເບື້ອງນີ້ ຫຼືວ່າເບື້ອງນີ້ ບໍ່ໃຫ້ມັນຖືກແດດຮ້ອນ ຢ້ານວ່າຜັກມັນຫ່ຽວ. ເຮົາບັງໄວ້ແຕ່ເບື້ອງມີຜັກເທົ່ານັ້ນ ສ່ວນເບື້ອງນີ້ນີ້ເຮົາຈະບໍ່ບັງກໍໄດ້ ມີແຕ່ຊິຊອກຟືນມາຈູດເລີຍ. ຈູດຊ່ວງເຊົ້າແບບນີ້ແຫຼະ ມັນບໍ່ມີລົມ ຖ້າວ່າຊ່ວງແລງໆນີ້ລົມພັດຕະຫຼອດ. ສອງຄົນ ຈັກເຂົ້າຫ້ວຍຫຍັງ. ກ່ອນທີ່ເຮົາຈະຈູດນີ້ ເຮົາເອົານ້ຳມາຫົດໃສ່ອັນນັ້ນ ຜ້າຫົ່ມກ່ອນ ຢ້ານວ່າຜ້າຫົ່ມໄໝ້ອີກ. ຫົດສ່ຳໃດສ່ຳໜຶ່ງ. ນີ້ ສ່ຳນີ້ລະ ມັນຈະບໍ່ໄໝ້ປານໃດຊ່ວງເຊົ້າ. ດີແທ້ໃນຊ່ວງແລງເຮົາຈູດ ມັນໄໝ້ດີ ແຕ່ວ່າຕອນແລງນີ້ລົມພັດ. ດູນ້ອງສອງຄົນມີຄວາມສຸກ ມາຫຼິ້ນນຳກັນຢູ່ນີ້. ຂະໜາດໄມ້ແປກມັນຍັງຕິດສະທຸກຄົນເອີຍ ມັນຕິດນ້ຳໝອກ. ແຕ່ຈັ່ງໃດເຮົາກໍຈູດປະແບບນີ້ແຫຼະ ມັນຄ່ອຍໄໝ້. ຂັ້ນຕອນແລກເຮົາຈູດນີ້ໄໝ້ໄວຂະໜາດ. ຮອງເທົ້າມັນຕົກໃຈຫວາ ຮອງເທົ້າມັນຕົກໃຈຫວາ. ແນວໃດອີກ? ພາໃຫ້ຫົວໃຈລ່າລອຍ. ຢອກ ຢອກ. ນ້ອງພອຍນີ້ມັກສຸດເພງນີ້. ໂອ້ ຂຶ້ນແລ້ວໄດ໋ທຸກຄົນເອີຍ. ມີແຕ່ຊິຈູດໄຟໃຫ້ນ້ອງສອງຄົນຕົ້ມຫຼິ້ນອັນນັ້ນຫອຍ. ເຂົາພາກັນເກັບຫອຍ. ໃສ່ນ້ຳຮຽບຮ້ອຍ. ຈີ່ເອົາບໍ່? ຕົ້ມກໍຈັກຊິກິນຈັ່ງໃດໄດ້ ເພາະວ່າບໍ່ມີເຄື່ອງປຸງເນາະ ບໍ່ໄດ້ເອົາມາຫຍັງເລີຍ. ອ້າວ ຄ້າງໄວ້. ໄດ້ການແລ້ວເດ້ນ້ອງພອຍ. ໂອ້ ໄຟຄ່ອນຂ້າງແຮງທຸກຄົນເອີຍ. ເຮົາຢ້ານວ່າໃບອັນນັ້ນສາລີເບື້ອງເທິງຫັ້ນມັນຊິຫ່ຽວ. ຂະໜາດວ່າຂ້ອຍຢືນໄກນີ້ກໍຮູ້ສຶກວ່າຮ້ອນຄືກັນ. ເອົາຜ້າຫົ່ມຂຶ້ນຮຽບຮ້ອຍເນາະ. ມັນໜ້າຈະບໍ່ຫ່ຽວແຮງແຫຼະໃບສາລີຫັ້ນ. ຊິເຮັດເມນູແບບໃດກິນແບບນີ້ນີ້? ເກືອແປ້ງນົວຫຍັງກໍບໍ່ໄດ້ເອົາມາ. ກະຢ່າແຫຼະ ຕົ້ມໃຫ້ມັນສຸກ ແລ້ວຈຶ່ງຄ່ອຍສຽບອອກ ແລ້ວຊິເອົາໄມ້ມາສຽບ ແລ້ວກະປີ້ງໃຫ້. ເຮົາຕັດອ້ອຍໃຫ້ນ້ອງສອງຄົນຫັ້ນເຂົາກິນ. ຂ້ອຍຊິກິນໄດ້ຢູ່ບໍ່? ເອົາ ກິນ ມານີ້ ຂ້ອຍປອກໃຫ້ ມານີ້ ຂ້ອຍຊິຖາກໃຫ້ ດົງ ກູສາກດັງ ມາເຢາະແມ່ບາດ ກະ ກູກະຈຳໂລດ ຈຳ ກະເບີໂລດ. ວ່າຊິຖາກໃຫ້ເປືອກ ບໍ່ໃຫ້ຊ້ຳ ຖາກເອງໄດ້ບໍ່? ມານີ້ ຊິຖາກໃຫ້ ມັນຍາກ ມາ ມານີ້ ເປຣດ ມັນແຂງ ເປືອກແຂງ ຖາກແບບນີ້ມັນຈຶ່ງກິນງ່າຍ. ນີ້ ເຫັນບໍ່? ແນວນີ້ງ່າຍ ກິນງ່າຍ. ເອົ້າ ເມື່ອກີ້ນີ້ບໍ່ໃຫ້. ຢ້ານນ້ອງພອຍນີ້ກິນບໍ່ເບິດ ຍາວສ່ຳນີ້. ກິນເບິດບໍ່? ໝົດບໍ່? ໝົດ. ໂອ້ ຕອບວ່າໝົດອີກ. ຢ້ານກິນບໍ່ໝົດຊ້ຳ. ພຸງນ້ອຍ ກິນບໍ່ໝົດ. ອ້າວ ກິນໃຫ້ໝົດໄດ໋. ໂຕນີ້ເອົາເມືອນະ ຍິນບໍ່? ເອົາເມືອໃຫ້ພໍ່ແມ່ກິນ. ກິນໃຫ້ໝົດໄດ໋. ນ້ອງພອຍນີ້ອາຍຸ 2 ປີປາຍ ຊິເຂົ້າ 3 ປີ. ສ່ວນອັນນ້ອງເປັດຫັ້ນນີ້ແມ່ນນັບປະມານ 5 ປີ. ແມ່ນລະ ເຮົາຕົ້ມສຸກນີ້ ເຮົາສຽບອອກ ສຽບອອກ ແລ້ວກໍເອົາໄປປີ້ງຕໍ່ອີກ. ນ້ອງພອຍນີ້ຄືປົດເສື້ອອີກ ນ້ອງພອຍນີ້ ບໍ່ໜາວບໍ່? ບໍ່ໜາວ. ບໍ່ໜາວ ໜ້າຈະແມ່ນຮ້ອນ ເພາະວ່າເສື້ອທີ່ລາວໃສ່ຫັ້ນມັນນຸ້ມດີ ອຸ່ນດີ ກໍເລີຍປົດໄວ້. ມອດແລ້ວ ໄຟທີ່ເຮົາຈູດ ມີແຕ່ເຮົາຊິກູ້ຄືນອີກ. ອັນນັ້ນຜ້າຫົ່ມອັນນີ້ ຕອນແລງມາຈຶ່ງຄ່ອຍເອົາແນວພັນມາປູກຢູ່ນີ້. ເຮົານັ່ງຖ້າໃຫ້ຫອຍທີ່ເຮົາປີ້ງອັນນີ້ມັນແຫ້ງດີ ອັນນີ້ມັນພໍ ແລ້ວຈຶ່ງຄ່ອຍທອດໃຫ້ນ້ອງສອງຄົນກິນ. ຈີ່ຫອຍກໍສຸກແລ້ວ. ການເຮັດຫອຍແບບວ່າບໍ່ມີເກືອແປ້ງນົວ ໝາກເຜັດ ຕ້ອງເຮັດແບບນີ້ ຕົ້ມສຸກແລ້ວຈຶ່ງຄ່ອຍເອົາມາຈີ່ຕໍ່. ເອົາ ເອົາ ກິນຄົນລະອັນກ່ອນ. ນົວຄືກັນໃດ໋. ເພາະວ່າເຮົາຈີ່ ສອງ ສາມ ສີ່ ຫ້າ ເຫຼືອຫ້າເນາະ. ເອົາ ຜູ້ດີຄົນລະຊອງເດີ ຖອດເອົາຄົນລະຊອງ. ແບ່ງສະເໝີຄົນລະຊອງ. ແບ່ງເດ້. ຮຽບຮ້ອຍ. ເອົາເສື້ອຫັ້ນໄປໃສ່ຄືນ ເຮົາຊິຍ່າງກັບບ້ານແລ້ວບັດນີ້. ສຳລັບວຽກວັນນີ້ກໍເບິດພຽງເທົ່ານີ້ແຫຼະ. ມີແຕ່ຊິພານ້ອງສອງຄົນຍ່າງກັບ ແລ້ວຈັ່ງໃດກໍຕ້ອງຂໍຂອບອົກຂອບໃຈເນາະ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບບ້ານໆຂອງເຮົາ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆ. ບາຍ ພໍ້ກັນຄລິບຕໍ່ໄປ.